ໂຮງແຮມແມ່ນສະຖານທີ່ພັກເຊົາຊົ່ວຄາວຂອງຜູ້ຄົນເດີນທາງໄປມາທ່ອງທ່ຽວວຽກງານຕ່າງໆ ແລະ ມື້ນີ້ຂ້ອຍຈະພາທຸກຄົນມາພົບກັບເລື່ອງລາວສຸດຫຼອນທີ່ເກີດຂຶ້ນກັບໂຮງແຮມ ໂດຍມີພະຍານຫຼາຍຄົນໃຫ້ສຽງຕົງກັນ. ກ່ອນຈະເຂົ້າເລື່ອງ, ຢາກໃຫ້ທຸກຄົນເມັ້ນໂຫວດເພື່ອເປັນຄະແນນສຽງການເຮັດຄລິບຕໍ່ໄປ. ທຸກຄົນເຄີຍໄດ້ຍິນເລື່ອງເລົ່າຜີຫຼອນໃນໂຮງແຮມຫຼືບໍ່? ຫຼາຍຄົນອາດຈະເຄີຍຟັງຈາກຕ່າງປະເທດ, ແຕ່ຮູ້ຫຼືບໍ່ ປະເທດລາວເຮົາເອງກໍຫຼອນບໍ່ແພ້ກັນ. ເຊິ່ງຄລິບນີ້ຂ້ອຍຈະບໍ່ເປີດເຜີຍຊື່ໂຮງແຮມແຕ່ຢ່າງໃດ ເພື່ອເປັນການຮັກສາພາບພົດ ແລະ ລູກຄ້າໃຫ້ເຈົ້າຂອງຕຶກ. ເລີ່ມເຂົ້າເລື່ອງ, ຈະພາທຸກຄົນມາຮູ້ຈັກໂຮງແຮມ ຕັ້ງທີ່ບ້ານຈະເລີນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຖືໄດ້ວ່າເປັນໂຮງແຮມທີ່ມີຊື່ສຽງນິຍົມຊົມຊອບຂອງຄົນລາວ ແລະ ຊາວຕ່າງຊາດກໍວ່າໄດ້. ສະພາບພາຍໃນພາຍນອກສວຍສົດງົດງາມ, ພ້ອມຕຶກກໍມີຫຼາຍຊັ້ນໃຫ້ເລືອກເຊົ່າຕາມໃຈມັກ. ທຸກຢ່າງທັນສະໄໝ ຖືກໃຈຄົນສະໄໝໃໝ່ຢ່າງແນ່ນອນ. ແຕ່ໃນຄວາມຫຼູຫຼາລ້ຳສະໄໝ ກັບເຕັມໄປດ້ວຍເລື່ອງເລົ່າສຸດຫຼອນທີ່ຫຼາຍຄົນເຖິງກັບໂຫວດໃຫ້ໂຮງແຮມຫຼັງນີ້ໄດ້ພຽງສາມດາວເທົ່ານັ້ນ. ຊາວບ້ານຊາວເມືອງຕ່າງຢ້ານກົວ ແລະ ຈະເຊົ່າພຽງເທື່ອດຽວເທົ່ານັ້ນ. ໂດຍເລື່ອງທີ່ພວກເຂົາພົບພໍ້ຖືວ່າຫຼາຍພໍສົມຄວນ ແລະ ຕໍ່ໄປນີ້ຂ້ອຍຈະເລົ່າໃຫ້ຟັງບາງສ່ວນໃຫ້ທຸກຄົນໄດ້ຮູ້ເຖິງຄວາມຫຼອນ. ເລື່ອງທຳອິດຈະເວົ້າເຖິງປະສົບການທ່ອງທ່ຽວຂອງສອງເອື້ອຍນ້ອງ ທີ່ເດີນທາງມາທ່ຽວວັງວຽງເພື່ອຫາຄວາມມ່ວນຊື່ນໃນວັນພັກວຽກ. ພວກເຂົາໄດ້ຂັບລົດຈົນຮອດ 5 ໂມງແລງ ແລະ ໄດ້ພົບກັບໂຮງແຮມແຫ່ງນີ້. ຫຼັງຈາກນັ້ນກໍໄດ້ເຂົ້າມາເຊົ່າຫ້ອງຕາມປົກກະຕິ, ພ້ອມມ້ຽນມັດເຄື່ອງໄວ້ໃນຫ້ອງ ແລະ ພາກັນອອກໄປກິນເຂົ້າ. ຈົນຮອດເວລາ 9 ໂມງ ພວກເຂົາໄດ້ກັບມາຫ້ອງດ້ວຍສີໜ້າທີ່ຕົກໃຈ, ເພາະເຄື່ອງຂອງທີ່ມ້ຽນມັດໄດ້ກະຈາຍທົ່ວຫ້ອງ. ສອງເອື້ອຍນ້ອງໄດ້ແຈ້ງຄົນຍາມ ແລະ ກວດສອບກ້ອງວົງຈອນທຸກມຸມກໍບໍ່ພົບຫຍັງ. ເວລາຜ່ານໄປຮອດ 10 ໂມງກາງຄືນ ກໍພາກັນເຂົ້ານອນຕາມປົກກະຕິ. ທັນໃດນັ້ນຫ້ອງນ້ຳກໍມີສຽງຜູ້ຍິງຮ້ອງໄຫ້ຂຶ້ນມາ. ທັງສອງເລີ່ມຢ້ານ ແລະ ໂທຫາຍາມໃຫ້ມາຫ້ອງໂດຍດ່ວນ. ສຽງເຄາະປະຕູດັງຂຶ້ນ ພ້ອມສຽງອະທິບາຍຂອງສອງສາວທີ່ສັ່ນແບບຢ້ານກົວ. ຄົນຍາມໄດ້ເຂົ້າໃຈທັນທີ ແລະ ປ່ຽນຫ້ອງນອນໃຫ້ໂດຍບໍ່ອະທິບາຍຫຍັງ, ເຊິ່ງເຮັດຄືວ່າເປັນເລື່ອງປົກກະຕິ. ຫຼັງຈາກນັ້ນພວກເຂົາກໍນອນບໍ່ຫຼັບເບິດຄືນ ແລະ ອອກຈາກໂຮງແຮມແຕ່ເຊົ້າ. ເລື່ອງທີສອງແມ່ນປະສົບການຂອງຄົນທ້ອງຖິ່ນ ທີ່ວາງແຜນຈະໄປຫຼິ້ນງານຄອນເສີດແຫ່ງໜຶ່ງຢູ່ວຽງຈັນ. ຍ້ອນຄວາມເມື່ອຍລ້າຈາກການເດີນທາງ ແລະ ລໍຖ້າໝູ່ມາຮັບ, ລາວໄດ້ເຂົ້າໄປໂຮງແຮມພ້ອມຖາມພະນັກງານວ່າ ມີຫ້ອງໃດວ່າງບໍ່? ຈະຂໍອາບນ້ຳ ແລະ ຈະໄລ່ເງິນໃຫ້. ພວກເຂົາຕອບທັນທີວ່າບໍ່ ແລະ ຍ່າງຂຶ້ນໄປຊັ້ນເທິງ. ຜ່ານໄປບໍ່ດົນກໍລົງມາ ແລະ ຕອບດ້ວຍສີໜ້າອັນສັ່ນຢ້ານວ່າມີ, ສາມາດເຊົ່າໄດ້ເລີຍ. ລາວບໍ່ລໍຊ້າ, ຈອງຫ້ອງ ແລະ ຂົນເຄື່ອງຂຶ້ນໄປທັນທີ. ກ່ອນທີ່ຈະເຂົ້າຫ້ອງກໍຮູ້ສຶກວ່າມີຄົນຍ່າງໄປມາພາຍໃນບ່ອນທີ່ຈະພັກ. ຍ້ອນຄວາມເມື່ອຍລ້າຈຶ່ງບໍ່ສົນຫຍັງ ແລະ ເຂົ້າໄປອາບ. ນັບແຕ່ນີ້ຄວາມຫຼອນກໍເກີດຂຶ້ນຢ່າງຕໍ່ເນື່ອງ. ໃນຕອນກຳລັງອະນາໄມຕົນໂຕ, ພາຍໃນຫ້ອງກໍເຕັມໄປດ້ວຍສຽງຮ້ອງໄຫ້ ພ້ອມໂຕະຕັ່ງກໍລົ້ມລົງເອງ. ຍ້ອນຄວາມຕົກໃຈກໍແລ່ນອອກມາ ຢ້ານວ່າມີໂຈນເຂົ້າຫ້ອງ. ແຕ່ກັບກັນບໍ່ມີຫຍັງຜິດປົກກະຕິ. ລາວໄດ້ນຸ່ງເຄື່ອງ ແລະ ໂທບອກໝູ່ມາຮັບເພື່ອອອກໄປດ້ວຍນ້ຳສຽງອັນສັ່ນຢ້ານ. ໃນຕອນນັ້ນລາວເຮັດໄດ້ພຽງນັ່ງອີງຫຼັງໃສ່ປະຕູທາງອອກເພາະຢ້ານແຮງ. ນອກຫ້ອງເອງກໍເລີ່ມມີສຽງຄົນຍ່າງໄປມາພ້ອມເຄາະປະຕູແຮງຂຶ້ນ. ລາວກັ້ນໃຈສູ້ໄຂປະຕູອອກໄປເບິ່ງ ເພາະໃຈໜຶ່ງກໍຄິດວ່າມີຄົນມາກວນ. ແຕ່ຄວາມຈິງຍິ່ງເຮັດໃຫ້ລາວຢ້ານອີກ. ທາງຍ່າງງຽບສະຫງັດ ແລະ ບໍ່ມີຄົນເລີຍ. ຍິງສາວໄດ້ກັບເຂົ້າຫ້ອງແທນທີ່ຈະແລ່ນອອກໄປເພາະຄິດຫຍັງບໍ່ອອກ. ແຕ່ໂຊກດີທີ່ໝູ່ຂອງລາວໂທຫາ ແລະ ຂຶ້ນໄປຮັບໂຕໄປພັກຜ່ອນບ່ອນອື່ນ. ແຕ່ໃນຈັງຫວະຍ່າງອອກໄປຈາກໂຮງແຮມ ໄດ້ມີຍິງສາວຊຸດຂາວປິດສະໜາຢືນເບິ່ງທາງໄກພ້ອມກວັກມືເອົາ. ລາວພ້ອມໝູ່ໄດ້ເຫັນກັບຕາໂຕເອງຈະແຈ້ງ. ພວກເຂົາໜີໂດຍໄວ ແລະ ສັນຍາຈະບໍ່ມານອນຢູ່ທີ່ນີ້ອີກ. ຈົບໄປແລ້ວກັບສອງເລື່ອງທີ່ຄັດມາຢ່າງດີ ແລະ ມີມູນຄວາມຈິງຫຼາຍທີ່ສຸດ, ເພາະບໍ່ມີແຕ່ພວກເຂົາເທົ່ານັ້ນທີ່ພົບພໍ້. ຊາວບ້ານໃກ້ຄຽງກໍຕ່າງບອກເລົ່າເປັນອັນຕົງກັນ. ເຖິງຈະເປັນຕາຢ້ານສ່ຳໃດ, ໂຮງແຮມກໍຍັງສວຍງາມ ແລະ ມີຫຼາຍຊັ້ນໃຫ້ເລືອກເຊົ່າ. ສຳລັບໃຜມັກແນວທ້າທາຍ, ຂໍແນະນຳໂຮງແຮມນີ້ໃຫ້ເລີຍ. ຮັບຮອງຫຼອນຈຸໃຈສົມໃຈປາດຖະໜາ. ຫາກໃຜມັກຄລິບແບບນີ້, ຢ່າລືມກົດຕິດຕາມໄວ້ແດ່ເດີ້.